ອ້າວ ມື້ນີ້ກໍເປັນມື້ໜຶ່ງທີ່ສຳຄັນພິເສດ ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ເນາະ ໃກ້ຈະມາຮອດໃນວັນທີ 9 ຫາວັນທີ 12 ນີ້ເນາະ. ມື້ນີ້ກໍອອກແຮງງານລວມຢູ່ທີ່ບ້ານໂພນແພງ ຕົ້ນກົວນ້ຳກົວ ມີບັນດາຕາງໜ້າແຕ່ລະຫ້ອງການ ແລ້ວກໍມີປະຊາຊົນບ້ານໂພນແພງເນາະ ແລ້ວກໍບັນດາຫຼາຍໆຈຸດທົ່ວເມືອງຄຳເກີດນີ້ ເພິ່ນໄດ້ອອກແຮງງານມື້ນີ້ ຖືວ່າກໍເປັນຂະບວນການຄຶກຄື້ນເນາະ. ມີຮອງສະຫະພັນແມ່ຍິງກໍມານີ້ ອ້າວ ຫຼາກຫຼາຍ ເພາະວ່າຂີ້ດິນຖົມເບິດແລ້ວຂົວນີ້ນະ. ອີກ 5 ປີນີ້ຖົມເບິດຂົວເລີຍດິນນີ້ເນາະ. ແຕກ 35,000 ເລີຍນະ 35,000 ໂອ້ຍ ກິນຊະກ່ອນ. ອ້າວ ເອົາຈິງເອົາຈັງເລີຍນີ້. ໂອ້ ໂຊນນີ້ເຮັດຄັກ ເຮັດຄັກ ໂຊນນີ້ນະ. ອ້າວ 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 ຂະບວນການມື້ນີ້. ອ້າວ ນີ້ກໍແມ່ນພາກສ່ວນໜຶ່ງ. ໂອ້ ເພິ່ນກໍກິນຄືກັນເດີ ໝາກອັນນ່າ ດິນ ໝາກອັນຝາງເນາະ ໝາກຝາງ ໝາກຫາງຍູ. ໂອ້ ຊົມເຊີຍເດີ ສອງແມ່ເຖົ້ານີ້. ຄິດວ່າແມ່ເຖົ້າທາງຫຼັງນີ້ນະ ບໍ່ແມ່ນແມ່ເຖົ້າເດ້ນີ້ເນາະ. ໂອ້ ກ້ຽງງາມແລ້ວ ກ້ຽງງາມແລ້ວແຖວນີ້ນະ. ຄັກໆ ນີ້ ອັນນີ້ກໍແມ່ນເຈົ້າຂອງ ອັນ ນັກຂ່າວເພິ່ນນີ້ນະ. ໄປຖ່າຍຍັງບໍ່ເຫັນມາປ່ຽນເລີຍເດີ. ຄັນ ມາໂດນແລ້ວ. ເອົາ ສູ້ໆ. ໂອ້ຍ ຊິວ່າກົກລຳໄຍວ່ານະ ຢ່າຊະບໍ່ກົກລຳໄຍຫັ້ນ. ເອົາ ອັນນີ້ແມ່ນຈຸດສວນກົວເນາະ ຈຸດໜຶ່ງຂອງສວນກົວນ້ຳພ້າວ ໂອ້ ຄົນສວນກົວນ້ຳກົວເນາະ ບ້ານໂພນແພງ.